ສະບາຍດີທຸກຄົນ, ມື້ນີ້ແມ່ອະລຸນຊິພາມາຊົມສວນນ້ອຍຢູ່ໜ້າບ້ານເນາະ. ສວນນ້ອຍກະຈະມີຜັກພື້ນບ້ານເນາະ, ຜັກພື້ນບ້ານນານາຊະນິດ ຫຼາຍຢູ່ໜ້ອຍໜຶ່ງເນາະ. ຈະມີ ອັນນີ້ແມ່ນຕົ້ນຜັກແພວເນາະ, ຕົ້ນຜັກແພວ ອັນນັ້ນກະຈະຮ້ອງຕົ້ນທູນເນາະ, ໂຕນີ້ຕົ້ນທູນເນາະ. ບໍ່ຮູ້ຢູ່ປະເທດເພື່ອນບ້ານເພິ່ນຮ້ອງຕົ້ນອີ່ຫຍັງເນາະ, ບ້ານແມ່ອະລຸນຮ້ອງຕົ້ນທູນເນາະ. ຖ້າຢູ່ອັນທາງພາກເໜືອຂອງແມ່ອະລຸນຈະຮ້ອງຕົ້ນຜັກສະອອກເນາະ ໂຕນີ້ເນາະ. ກະຈະມີສວນນ້ອຍ ກະຈະມີຕົ້ນຂີງ ຕົ້ນຂ່າເນາະ. ມື້ນີ້ບັນຍາກາດລົມເຢັນດີເນາະ ມື້ນີ້ເນາະ. ສວນຜັກເຮົາກະຈະປູກຕົ້ນຜັກກາດເນາະ, ຜັກກາດນ້ອຍກຳລັງງາມ. ມີຜັກກາດດອກແດ່ເນາະ, ຜັກກາດຂິວແດ່ເນາະ. ອັນນີ້ກະຈະເປັນຜັກປັງເນາະ ອັນນີ້ເນາະ, ຜັກປັງ ເດັດກິນໝົດແລ້ວເນາະ, ເຫຼືອແຕ່ຕົ້ນມັນເນາະ, ຍອດມັນກິນແລ້ວ. ຜັກກະຈະປະມານນີ້ເນາະ, ຜັກພື້ນບ້ານເຮົາເນາະ, ກຳລັງອອກງາມເລີຍ. ຈະເປັນໜານລວມມິດເນາະ, ນີ້ມີຜັກທຽມແດ່ເນາະ, ມີຕົ້ນຜັກທຽມແດ່ ແລ້ວກະຜັກບົ່ວແດ່ ຜັກກາດແດ່ເນາະ, ປູກລວມເລີຍ ກຳລັງງາມ ກຳລັງຂຶ້ນງາມ ຂຽວອຸສຸມ ອຸມສຸມເນາະ, ຈັກແມ່ນຫຍັງບຸ ກຳລັງງາມເລີຍ. ອ້ອມທຸກຄົນ ກຳລັງເປັນເບ້ຍນ້ອຍໆເນາະ, ຍັງບໍ່ທັນງາມ. ດຽວມັນໃຫຍ່ອີກເທື່ອໜຶ່ງລະຊິມາຣີວິວໃຫ້ເບິ່ງເນາະ. ມື້ນີ້ລົມຫຼາຍເນາະ ມື້ນີ້ນະ, ລົມພັດ ເລີ່ມອາກາດໜາວລະ ລົມພັດ. ດຽວໄປຫົດສວນຜັກກ່ອນທຸກຄົນ. ຢາກໃຫ້ຜັກຂຽວງາມ ເຮົາຕ້ອງໃສ່ໃຈມັນເນາະ, ຕ້ອງຫົດຜັກແລ້ວກະຍິ້ມໄປພ້ອມ ຜັກຈຶ່ງຈະໄດ້ຂຽວງາມເນາະ. ແຕ່ວ່າແມ່ອະລຸນກະຫົດກະບໍ່ໄດ້ຍິ້ມເນາະ, ຜັກກະບໍ່ງາມປານໃດ. ຢອກໆເດີທຸກຄົນ. ຕົ້ນຫົວສີໄຄເນາະ, ຫົດຕົ້ນຫົວສີໄຄ, ຫົວສີໄຄຢູ່ແຄມຮົ້ວ. ອັນນີ້ກະຈະເປັນຜັກຫອມ, ຫອມບົ່ວ. ປູກໜ້າບ້ານເນາະ, ສວນນ້ອຍໆກະພໍໄດ້ກິນຢູ່ຍາມແລ້ງເນາະ, ຍາມຝົນປູກບໍ່ໄດ້ ນ້ຳຖ້ວມ. ອີກເດືອນໜ້າກະໄດ້ກິນລະເນາະ. ແຕ່ແມ່ອະລຸນກະກິນທຸກມື້ເນາະ, ມາເດັດໃບຜັກທຽມໄປຕຳແຈ່ວເນາະ, ຫົວຜັກບົ່ວຜັກທຽມໄປຕຳແຈ່ວທຸກມື້, ໃສ່ເອາະໃສ່ແກງເນາະ. ຜັກກາດອ່ອນນີ້ກະໄດ້ກິນລະເນາະ, ເອົາໄປແກງລະ. ຜັກກາດນ້ອຍກຳລັງງາມເນາະ, ປົ່ງໃໝ່ ແຕ່ບໍ່ໄດ້ບົງດອກເນາະ, ບໍ່ໄດ້ບົງຜັກ, ມີແຕ່ວ່າປູກໃຫຍ່ຂຶ້ນມາແລ້ວຫຼົກຊອມເອົາ ເກັບໄປກິນເລີຍເນາະ. ນີ້ກະຈະເປັນໜານຫອມປ້ອມເນາະ, ໜານຜັກຫອມປ້ອມ. ກໍພໍໄດ້ກິນຢູ່ພີ່ນ້ອງ ປູກແນວລະໜານເນາະ ກໍພໍໄດ້ກິນຢູ່. ມາແລ້ວ. ເປັນຕົ້ນມະເຂືອຄືນ ປີນີ້ບໍ່ຫຼາຍປານໃດເນາະ ມະເຂືອຄືນນະ ຕາຍເບິດ. ແຕ່ລະປີນະຫຼາຍໆເນາະ ເອົາມາຊຸບກິນເອົາແຊບເນາະ ເອົາມາຍຳມະເຂືອຊະເນາະ ຊຸບກະແຊບ ຍຳກະແຊບເນາະ ຍຳມະເຂືອຄືນ. ຮູ້ສຶກວ່າລົມຫຼາຍ ລົມແຮງຊ່ວງນີ້.